Hello what's up bro ຄລິບນີ້ກໍຢາກຝາກບອກກັບຕົວເອງນະ ໃນອະນາຄົດ 5 ປີ ຫຼື 10 ປີຂ້າງໜ້າ ມຶງ ຄ້າຍໆ ບິດເຕີບີດບໍ່ລະ? ນັ້ນລະ ແມ່ນເລີຍ ຄືຢາກຝາກບອກກັບຕົວເອງວ່າ ມຶງສຸດຈັດວ່ະ ເອົາຈິງ ເລີ່ມມາຈາກຈຸດທີ່ມືດສະໜິດເລີຍ ໃຈມຶງສຸດວ່ະ ກໍຫວັງວ່າໃນອະນາຄົດ 5 ປີ 10 ປີຂ້າງໜ້າ ມຶງຍັງເຮັດຢູທູບ ຫຼືເຮັດຄລິບ ເປົ້າໝາຍມຶງກໍຄືຢາກຈະສ້າງຄອນເທັນໂຫດໆໃຫ້ກັບປະເທດນີ້ແມ່ນບໍ່ລະ? ກໍຫວັງວ່າມັນຈະໄປໄດ້ໄກຫັ້ນນະ 5 ປີຂ້າງໜ້າກໍປະມານ 2030 ເນາະ 10 ປີກໍ 2035 ຖ້າຮອດຈຸດນັ້ນ ຄອນເທັນ ຫຼືຄລິບມຶງມັນບໍ່ລຸ້ງ ໜ້າຈະໄດ້ຢຸດ ຫຼືວ່າພັກເບຣກແປັບໜຶ່ງ ເພື່ອຈະໄປລັນວົງການລົງທຶນນະ ເພາະວ່າການເຮັດຄລິບແມ່ງມັນຕ້ອງໃຊ້ທຶນເວີຍ ແບບວ່າພັກເບຣກແປັບໜຶ່ງ ແລ້ວກໍໄປລຸຍສາຍລົງທຶນຕໍ່ ເພາະວ່າມັນຕ້ອງໄດ້ໃຊ້ງົບເວີຍ ກໍຫວັງວ່າມື້ນັ້ນຄອນເທັນມຶງຊິລຸ້ງ ຫຼືວ່າສ້າງລາຍໄດ້ໃຫ້ມຶງນະ ແຕ່ກໍຄິດວ່າມຶງເຮັດໄດ້ແນ່ນອນເວີຍ ເພາະວ່າມຶງເລີ່ມມາຈາກຈຸດທີ່ແມ່ງແທບບໍ່ມີອີ່ຫຍັງຈັກຢ່າງເລີຍ ຄືແບບຖ້າໃຫ້ຍ້ອນກັບໄປເຮັດອີກຄັ້ງກໍຄືຊິແບບໂຄດທໍລະມານເລີຍເວີຍ ຄືມັນແນມແທບບໍ່ເຫັນເລີຍວ່າເສັ້ນທາງນີ້ມັນຊິສະຫວ່າງຕອນໃດ ຄືແບບມັນມືດ ຈັກຊິບັນຍາຍເລີຍວ່າ ຈາກຄົນທຳມະດາບໍ່ມີຫຍັງເລີຍ ແຕ່ແມ່ງເສືອກຢາກສ້າງຄອນເທັນໂຫດໆໃຫ້ປະເທດ ກໍຍອມໃຈວ່າ 5 ປີ 10 ປີຂ້າງໜ້າເປັນຈັ່ງໃດກໍບໍ່ໄດ້ສົນນະ ແຕ່ຕອນນີ້ກູຂໍລຸຍກ່ອນເວີຍ ມຶງມາຈາກຈຸດທີ່ແບບຂີ້ຝຸ່ນນະ ຈົນມາຮອດຈຸດນີ້ ມີຜູ້ຕິດຕາມສ່ຳໜຶ່ງກະໂອເຄແລ້ວລະ ບິດເຕີບີດເຂົາກໍເຮັດໄດ້ລະ ແຕ່ຫວັງຢ່າງດຽວ ມຶງຢ່າຟ້າວຕຸຍເວີຍ ແລ້ວຫວັງວ່າຕອນນັ້ນຊິມີລ້ານຊັບນະ ຖ້າບໍ່ມີກໍຄືຊິແບບຊ່ອງເຈັງເລີຍແຫຼະ ໂອເຄ ແລ້ວເຈີກັນ 10 ປີ 5 ປີຂ້າງໜ້າ.